ມື້ນີ້ກະຊິມາສາທິດການປົດລັອກໂທລະສັບໄອໂຟນເນາະ, ໄອໂຟນ ເປັນໄອໂຟນ 10 ລືມລະຫັດໜ້າຈໍເນາະ. ວິທີນີ້ກໍສາມາດເຮັດໄດ້ ແຕ່ວ່າໂທລະສັບບໍ່ຕິດໄອດີເນາະ, ບໍ່ໄດ້ໃສ່ໄອດີ. ຊິໃຊ້ໂປຣແກຣມໂຕ 3uTools ນີ້ເນາະ. ເຮົາຊິມາຣີສະໂຕເຄື່ອງອີກເນາະ. ຖ້າວ່າເຮົາບໍ່ຈື່ໄອດີນີ້ ເຮົາຣີສະໂຕໄວ້ ມັນຈະຕິດໄອດີຂອງເຄື່ອງເນາະ. ຢ້ຳເນາະ ວິທີນີ້ເຮັດໄດ້ສະເພາະໂທລະສັບທີ່ວ່າບໍ່ໃສ່ໄອດີ. ໃຫ້ປິດເຄື່ອງກ່ອນເນາະ. ຖ້າວ່າໂທລະສັບຕິດໄອດີ ຈະມີອີກວິທີໜຶ່ງເນາະ, ຈະມີປົດອີກແບບໜຶ່ງ, ແຕ່ວ່າອັນນີ້ເຮົາຈະຕ້ອງໃຊ້ວິທີນີ້ກະຜ່ານເນາະ. ໃຫ້ສຽບສາຍເຂົ້າກ່ອນເນາະ, ສຽບສາຍເຊື່ອມຕໍ່ກັບຄອມກ່ອນ. ໃຫ້ກົດປຸ່ມເພີ່ມສຽງອີກເທື່ອໜຶ່ງ ແລ້ວກະກົດປຸ່ມລົດສຽງເທື່ອໜຶ່ງ ແລ້ວກະກົດປຸ່ມອັນປິດເຄື່ອງຄ້າງໄວ້ເນາະ ເພື່ອເຂົ້າອັນໂໝດເຊື່ອມຕໍ່ກັບໂປຣແກຣມເນາະ. ປິດເຄື່ອງອີກເນາະ, ປິດເຄື່ອງກ່ອນ. ຫຼັງຈາກປິດເຄື່ອງແລ້ວກະກົດປຸ່ມເພີ່ມສຽງລົດສຽງ ແລ້ວກະປຸ່ມເປີດເຄື່ອງຄ້າງໄວ້ເນາະ ໃຫ້ຂຶ້ນໂລໂກ້ຈັ່ງຊີ້. ແຕ່ວ່າບໍ່ຕ້ອງຟ້າວປ່ອຍເນາະ, ໃຫ້ກົດປຸ່ມເປີດເຄື່ອງຄ້າງໄວ້ກ່ອນເນາະ. ຖ້າມັນຂຶ້ນແນວນີ້ແລ້ວປ່ອຍເນາະ. ອັນນີ້ມັນຈະເປັນອັນເວີຊັນຂອງອັນ iOS ເນາະ. ປົກກະຕິເຮົາສຽບສາຍມັນຈະຂຶ້ນໜ້ານີ້ກ່ອນເນາະ. ແລ້ວຈັ່ງກົດມາໃສ່ໂຕເຈວເວກນີ້ເນາະ, ແລ້ວກໍໃຫ້ດາວໂຫຼດໂຕນີ້ມາເນາະ, ໂຕໃດກໍໄດ້ເນາະ ໃຫ້ດາວໂຫຼດມາ. ແຕ່ຂ້າພະເຈົ້ານີ້ໂຫຼດມາແລ້ວ, ຂ້າພະເຈົ້າຊິນຳເຂົ້າເນາະ. ຖ້າວ່າຍັງບໍ່ທັນໄດ້ໂຫຼດກໍໃຫ້ກົດດາວໂຫຼດນະ ແລ້ວກໍລໍຖ້າ. ແລ້ວກໍກົດຕິດຕັ້ງເນາະ. ແລ້ວກໍກົດຕົກລົງ. ຖ້າວ່າຜູ້ໃດດາວໂຫຼດກໍມັນຈະຂຶ້ນຢູ່ໜ້ານີ້ເນາະ. ຖ້າວ່າດາວໂຫຼດກໍລໍຖ້າໃຫ້ມັນດາວໂຫຼດສຳເລັດແລ້ວ ແລ້ວເຄື່ອງມັນຈະຣີສະໂຕເອງເນາະ. ອັນນີ້ຈະເປັນໄອໂຟນ 10 ຫຼືວ່າໄອໂຟນ XS. ເຂົາເຈົ້າລືມລະຫັດລັອກໜ້າຈໍມາເນາະ. ຖ້າວ່າເຄື່ອງຕິດ Apple ID ກໍຈະໄດ້ມີອີກວິທີໜຶ່ງເນາະ ທີ່ວ່າສາມາດປົດ, ແຕ່ວ່າຂ້າພະເຈົ້ານີ້ບໍ່ມີເຄື່ອງມາທົດລອງເນາະ. ຖ້າວ່າມີເຄື່ອງມາທົດລອງກໍຊິມາເຮັດຄລິບອີກເນາະ, ຈະເຮັດຄລິບສອນອີກເນາະ. ຖ້າວ່າມີເຄື່ອງມາ ຂ້າພະເຈົ້າກໍຊິສອນວິທີການປົດໃຫ້ເບິ່ງ. ກ່ອນທີ່ວ່າຈະໄປອັນຣີສະໂຕເຄື່ອງ ໃຫ້ໄປກວດເຊັກເບິ່ງເນາະ, ເອົາໝາຍເລກອີມີຂອງເຄື່ອງຫັ້ນໄປເຊັກໃນເວັບເບິ່ງວ່າມັນຕິດອັນ Apple ID ບໍ່. ຖ້າວ່າບໍ່ຕິດ Apple ID ກະເຮົາສາມາດ restore ໄດ້. ຫຼັງຈາກນີ້ເຮົາກໍມີແຕ່ລໍຖ້າເນາະ ໃຫ້ມັນຂຶ້ນ 100% ເນາະ ດຽວເຄື່ອງມັນຈະ restore ເອງ. ຢູ່ໜ້ານີ້ມັນຈະຕ້ອງໃຊ້ເວລາໄລຍະໜຶ່ງເນາະ ມັນກໍບໍ່ດົນປານໃດ. ຖ້າວ່າເນັດເຮົາໄວ ມັນກະຄ່ອນຂ້າງໄວຢູ່. ໃຫ້ສັງເກດເບິ່ງໃນໂທລະສັບເນາະ ມັນຈະຂຶ້ນແຖບສີຂາວເນາະ ມັນຈະຄ່ອຍໆຫຍັບຂຶ້ນເນາະ. ຖ້າວ່າເປັນ iPhone 5 iPhone 6 iPhone 7 ນີ້ແມ່ນເຮົາສາມາດກົດປຸ່ມໂຮມຄ້າງໄວ້ເນາະ ເພື່ອເຊື່ອມຕໍ່ກັບໂປຣແກຣມເນາະ. ແຕ່ວ່າອັນນີ້ iPhone 10 ນີ້ມັນຈະບໍ່ມີປຸ່ມໂຮມເດ້ ເຮົາຕ້ອງໄດ້ກົດໂຕປຸ່ມເພີ່ມສຽງເທື່ອໜຶ່ງ ແລ້ວກະກົດປຸ່ມລົດສຽງເທື່ອໜຶ່ງ ແລ້ວກະໄປກົດປຸ່ມເປີດປິດເປີດເຄື່ອງມັນຄ້າງໄວ້ ແລ້ວກະສຽບສາຍ ເພື່ອເຊື່ອມຕໍ່ກັບໂປຣແກຣມເນາະ. iPhone 10 ມັນຈະແຕກຕ່າງຈາກລຸ້ນອື່ນເນາະ ວິທີເຂົາເຊື່ອມຕໍ່ກັບໂປຣແກຣມນີ້. ເຮົາກໍມີແຕ່ລໍຖ້າເນາະ ໃນໄລຍະນີ້ເນາະ ລໍຖ້າໃຫ້ຂຶ້ນຮອດ 100%. ຖ້າວ່າທຸກຄົນນັ້ນສົນໃຈວິທີການປົດນີ້ ກໍສາມາດຄອມເມັນໄວ້ໃຕ້ຄລິບນີ້. ຂ້າພະເຈົ້າຊິບໍ່ຕັດຄລິບເນາະ ຊິພ້ອມເບິ່ງໄປພ້ອມກັນເນາະ ວ່າມັນຈະຂຶ້ນມາແບບໃດເນາະ ມັນຈະຂຶ້ນມາເປັນຈັ່ງໃດ. ຖ້າວ່າບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນໄວ້ເນາະ ຄອມເມັນໄວ້ໃຕ້ຄລິບນີ້ ສາມາດສອບຖາມໄດ້ເນາະ. ກຽມຈະສຳເລັດແລ້ວເນາະ ຮອດ80%ແລ້ວ. ຫຼັງຈາກມັນດັບເຄື່ອງແລ້ວກໍປ່ອຍມັນເນາະ ປ່ອຍໃຫ້ມັນຣີສະຕໍເອງ. ຖອດສາຍໄດ້ເນາະ ເຮົາສາມາດຖອດສາຍກໍໄດ້ດຽວນີ້ນະ. ແລ້ວກໍລໍເຄື່ອງກຳລັງອັບເດດເນາະ. ສ່ວນໂປຣແກຣມມັນ 3uTools ແມ່ນຖ້າຜູ້ໃດຕ້ອງການກະສາມາດເຂົ້າໄປໂຫຼດໄດ້ເນາະ ແລ້ວຂ້າພະເຈົ້າຊິປະລິງດາວໂຫຼດໄວ້ຢູ່ໃຕ້ຄລິບນີ້ໃຫ້. ຝາກກົດຕິດຕາມຊ່ອງແດ່ເດີ ເວລາມີຄລິບໃໝ່ໆ ມັນຈະໄດ້ບໍ່ພາດຄລິບເນາະ. ຂ້າພະເຈົ້າກໍຊິພະຍາຍາມຊອກຫາຄລິບໃໝ່ໆມາລົງເນາະ. ກົດມາໜ້ານີ້ໄດ້ ເຊື່ອມຕໍ່ສັນຍານອິນເຕີເນັດກ່ອນເນາະ. ຖ້າວ່າເຄື່ອງອັນບໍ່ມີ Apple ID ກໍສາມາດນຳວິທີນີ້ອັນໄປປົດໄດ້ເນາະ ບໍ່ຍາກດອກວິທີນີ້. ຖືວ່າສຳເລັດເນາະ ວິທີການປົດລັອກໂທລະສັບ iPhone ທີ່ວ່າ ບໍ່ຕິດ Apple ID ເນາະ. ຖ້າວ່າຜູ້ໃດສົນໃຈກະສາມາດຄອມເມັນໄວ້ໃຕ້ຄລິບນີ້ໄດ້ເນາະ ສອບຖາມຂໍ້ມູນເພີ່ມຕື່ມ ຄອມເມັນໄວ້ຢູ່ໃນໃຕ້ຄລິບນີ້ເນາະ ແລ້ວຂ້າພະເຈົ້າຊິໄປຕອບທຸກຄົນທີ່ວ່າສົນໃຈໃນຄລິບນີ້ເນາະ.